ເຂົ້າບຸນປະຈຳປີ ແລະ ບຸນສົມໂພດພະພຸດທະຮູບ, ວຸດທິທຳຄຳຝູງຂ້າທັງຫຼາຍ, ພາຍໃນມີພະສົງສາມະເນນເປັນເຄົ້າ, ພາຍນອກມີອຳນາດການປົກຄອງ, ການຈັດຕັ້ງອ້ອມຂ້າງຂອງບ້ານທຸກພາກສ່ວນ, ພ້ອມດ້ວຍເຖົ້າແກ່ແນວໂຮມ, ຊາຍ, ຍິງ, ໃຫຍ່ນ້ອຍ, ພາຍໃນບ້ານສັກເມືອງຄຸ້ມສາມ ໄດ້ມີຄວາມສາມັກຄີ ພ້ອມພຽງກັນຈັດຕັ້ງກອງບຸນປະຈຳປີຂຶ້ນທີ່ວັດວຽງຄ້ອນກອງ. ກຳນົດວັນຕັ້ງບຸນລະອຽດດັ່ງນີ້: ເດືອນ 3 ອອກໃໝ່ 12 ຄ່ຳ ກົງກັບວັນພຸດ ວັນທີ 5 ເດືອນກຸມພາ ປີ 2020 ເປັນມື້ຕັ້ງ ແລະ ເຕົ້າໂຮມພະສົງ ທີ່ນິມົນມາຈາກວັດຕ່າງໆ. ໃນຕອນແລງເວລາ 18 ໂມງ ເຂົ້າສູ່ພິທີໄຫວ້ພະຮັບສິນ, ບວດຊີພາມ, ສູດປະລິຕະມົງຄຸນ, ຟັງທຳໜຶ່ງກັນ ແລະ ເຂົ້າສູ່ພິທີສົມໂພດພະພຸດທະຮູບຕະຫຼອດແຈ້ງ. ເດືອນ 3 ອອກໃໝ່ 13 ຄ່ຳ ກົງກັບວັນພະຫັດ ວັນທີ 6 ເດືອນກຸມພາ ປີ 2020 ເປັນມື້ຕົບແຕ່ງກອງບຸນ. ຕອນແລງ ສູດປະລິຕະມົງຄຸນ. ໃນຕອນກາງຄືນ ມີການຄົບງານດ້ວຍໝໍລຳຊິງ ມາຈາກວຽງຈັນຕະຫຼອດແຈ້ງ. ເດືອນ 3 ອອກໃໝ່ 14 ຄ່ຳ ກົງກັບວັນສຸກທີ 7 ເດືອນກຸມພາ ປີ 2020 ເປັນມື້ຟັງທຳເທດສະໜາ ແລະ ເລີກແລ້ວໃນວັນນັ້ນ. ດັ່ງນັ້ນ, ຈຶ່ງຂໍແຈ້ງຂ່າວປ່າວກຸສົນມາຍັງພຸດທະບໍລິສັດທັງຫຼາຍ ທັງທີ່ຢູ່ໃກ້ ແລະ ໄກ, ຈົ່ງສະຫຼະເວລາມາຮ່ວມຮັກສິນກິນທານ ດອງຝູງຂ້າທັງຫຼາຍດ້ວຍເທີ້ນ. ຈະເລີນພອນ ອອກຕົນຍາດໂຍມ ຜູ້ໃຈໃສມະໂນທຳ. ອາດຕະມາພາບມີນາມຊື່ວ່າ ພະກີແດງ ພຸດທະລາດ ຢູ່ວັດວຽງຂອນກອງ ບ້ານກົກລຳແຊງ ສັກເມືອງຄຸ້ມສາມ ຈະໄດ້ຈັດງານສົມໂພດພະຂຶ້ນໃນວັນທີ 5 ເດືອນ 2 ກຸມພາ. ດັ່ງນັ້ນ ຂໍເຊີນຊວນອອກຕົນຍາດໂຍມ ວຸດທິທຳທັງຫຼາຍ ເຂົ້າມາຮ່ວມອຸປະໂມທະນາ ສ້າງບຸນຍາບາລະມີສົມໂພດພະຄັ້ງນີ້ ເພື່ອສ້າງບຸນຍາບາລະມີໄວ້ໃນບໍວອນພຸດທະສາສະໜາ. ດັ່ງນັ້ນ ອາດຕະມາຂໍອວຍພອນໄຊໃຫ້ອອກຕົນຍາດໂຍມ ວຸດທິທຳຜູ້ຢູ່ໃກ້ ແລະ ຢູ່ໄກ ຈົ່ງມີຄວາມສຸກກາຍສະບາຍໃຈ ໃນການມາຮ່ວມອຸປະໂມທະນາສ້າງບຸນຍາບາລະມີທີ່ວັດວຽງຂອນກອງນີ້ດ້ວຍເທີ້ນ. ພິທີຈັດບຸນສົມໂພດພະ ຈະໄດ້ຈັດຂຶ້ນຢູ່ທີ່ວັດວຽງຂອນກອງ ບ້ານສັກເມືອງ ຄຸ້ມສາມ ກົກລຳແຊງ ເມືອງໂພນທອງ ແຂວງຈຳປາສັກ. ດັ່ງນັ້ນຈຶ່ງຂໍແຈ້ງຂ່າວບຸນກຸສົນມາຍັງພໍ່ແມ່ປະຊາຊົນ ແລະ ທຸກບໍລິສັດທັງຫຼາຍ ທັງທີ່ຢູ່ໃກ້ ແລະ ໄກ ຈົ່ງສະຫຼະເວລາມາຮ່ວມຮັກສາກິນທານ ດອງຝູງຂ້າທັງຫຼາຍດ້ວຍເທີ້ນ ແລະ ຂໍເຊີນຊວນທຸກທ່ານຮ່ວມເປັນເຈົ້າພາບໃນງານຄັ້ງນີ້. ຫາກວ່າທ່ານໃດຫາກມີຈິດໃຈສັດທາ ຢາກສ້າງໂຮງທານ ບໍ່ວ່າຈະເປັນເຂົ້າປາ, ອາຫານ, ຫວານຄາວ ຕາມແຕ່ສັດທາ, ຕາມຄວາມສາມາດ. ສຸດທ້າຍນີ້ຂໍອວຍພອນໄຊໃຫ້ທ່ານຈົ່ງມີສຸຂະພາບເຂັ້ມແຂງ, ປາສະຈາກທຸກໂສກໂລກໄພ, ໄພອັນຕະລາຍທັງປວງ. ຂໍໃຫ້ທຸກທ່ານຈົ່ງມີແຕ່ຄວາມສຸກຄວາມສົມຫວັງໃນຊີວິດ ແລະ ໜ້າທີ່ການງານຕະຫຼອດໄປ.